ບັນຍາກາດດີດີເວີຍ ທຳມະຊາດຂຽວງາມອຶມທຶມ ຕົ້ນໄມ້. ວ່າມີລົດໄຖຈະໄດ້ເງິນບໍ່? ເບິ່ງທາງນັ້ນກະຊິພໍໄດ້ເງິນເດ້. ບໍ່ພໍເງິນໄດ້ຈັ່ງໃດ? ຄືຊິໄດ້ຮັບງານນຳ 15 ໃບເທົາ ເຮັດວຽກສອງມື້ ລົດສອງຄັນຍັງບໍ່ແລ້ວອີກ. ນ້ຳມັນມື້ລະສີ່ຕຸກ ສີ່ຕຸກ ຄັນໜຶ່ງກະໜຶ່ງໃບເທົາ ສອງມື້ກະ 2000 ປະມານສອງມື້ 2000 ຄ່າຢູ່ຄ່າກິນ ຄ່າຄົນຂັບ ມັນຫັກໄປມາ ໄລ່ມາສາມມື້ກໍເລີຍ. ທີ່ຈິງຫຍັງ ມື້ໜຶ່ງໃຫ້ໄດ້ມື້ໜຶ່ງ 5000 ຕໍ່ຄັນ ມື້ໜຶ່ງ 5000. ສົມມຸດງານ 20000 ໃຫ້ແລ້ວພາຍໃນສອງມື້. ທີ່ບໍ່ລຸກ ແຕ່ນີ້ຫາຍັງແບບງານສອງມື້ ສາມມື້ ງານນ້ອຍເກັບກັນສອງສາມມື້ ຄິດໄປວ່າ ຄົນບໍ່ມີລົດໄຖໄດ້ເງິນ ງານໄດ້ກໍໄດ້ ງານບໍ່ໄດ້ກໍບໍ່ໄດ້. ຄືຊິໄດ້ພໍ້ງານພີ່ນ້ອງກັນເອງ ຊິເວົ້າຫຼາຍກໍບໍ່ໄດ້ ຊິເວົ້າໜ້ອຍກໍຄືຊິບໍ່ພໍ ຈັກຊິເຮັດຈັ່ງໃດ. ແບບເຂົາວ່າລະມີງານບໍ່ມີເງິນ ບາງຄົນບໍ່ຮູ້ ພວກທີ່ຄິດວ່າ ເອີ ພວກໃດມີລົດໄຖນີ້ມີເງິນ ຮັ່ງມີ ທີ່ຈິງຫັ້ນບໍ່ໄດ້ມີ ຄືເຂົາວ່າເປັນໜີ້ ຂໍແຕ່ວ່າເຂົາໃຈໃຫຍ່ຊື່ໆ ຫາເງິນຜ່ອນງວດລົດ. ຄັນຊິໄດ້ເງິນກໍພຸ້ນແຫຼະ ວິດງວດລົດພຸ້ນແຫຼະ ຈຶ່ງຊິໄດ້ 3-4 ປີພຸ້ນແຫຼະ ເພື່ອວິດງວດລົດ ແປງລົດອີກຕໍ່ ສ່ຳວ່າ ຄືວ່າພວກຜະລິດລົດພຸ້ນໄດ້ເງິນ ພວກຜະລິດ ພວກຂາຍລົດພຸ້ນໄດ້ເງິນ ພວກ ວກທີ່ໄດ້ເງິນຄົນລວຍນະ ແມ່ນພວກທີ່ຂາຍລົດ ຕິດລົດ ພວກທີ່ຊື້ລົດບໍ່ລວຍ ຫາເງິນພໍແຕ່ໃຊ້ຈ່າຍ ຄືທີ່ວິດງວດແບບແປງລົດ ອັນນີ້ 2-3 ປີນີ້ ຕອນເຮົາມີລົດໃໝ່ໆ ມັນກໍສົ່ງງວດ ພໍວິດງວດກໍແປງລົດອີກ ນັ້ນແຫຼະເອີ້ນວ່າບໍ່ພໍໄດ້ເງິນ. ເກົ່າໄປແຮງເດັກລົດໄຖ ຕອນໃໝ່ຄືໄຄຢູ່ 1 ຫາ 3 ປີນີ້ອາດແປງຢູ່ ແຕ່ແປງບໍ່ຫຼາຍ ຈັກອາດບໍ່ໄດ້ຕ້ອງ 3 ຫາ 6 ປີນີ້ຈັກເລີ່ມແລ້ວ. ເວົ້ານຳກໍເມື່ອຍຂັບລົດ. ດຽວມາພໍ້ກັນອີພີຕໍ່ໄປເດີພີ່ນ້ອງເດີ. ເອົາມາໂຊະໄປກ່ອນ ດຽວມາຕໍ່ອີພີໃໝ່.